ສະບາຍດີ, ຂ້ອຍເອງມີຊື່ວ່າ ນາງ ພອນເພັດ ຄຳພູມີ, ຮຽນຢູ່ພາກວິຊາພາສາອັງກິດ ICT, ຮຽນສາຍ ICT ລະບົບ 12+4, ສັງກັດຢູ່ຫ້ອງ 2 ກ ICT. ມື້ນີ້ຈະມາລາຍງານວິຊາສຶກສາສາດ ສອນໂດຍອາຈານ ບຸນລຽນ ເທບພອນໄຊ. ບົດທີ 2 ການສຶກສາຢູ່ລາວ. ຂໍ້ 1.2 ການສຶກສາຫຼັງປີ 1975 ເຖິງປີ 1999. ວຽກງານການລົບລ້າງການບໍ່ຮູ້ໜັງສື ແລະ ບຳລຸງວັດທະນະທຳ. ວຽກງານລົບລ້າງຄວາມບໍ່ຮູ້ໜັງສື. ລົບລ້າງຄວາມບໍ່ຮູ້ໜັງສືໃຫ້ແກ່ປະຊາຊົນ 1,527 ໝູ່ບ້ານ, ໃນນັ້ນມີບ້ານລາວເທິງ 353 ບ້ານ, ບ້ານລາວສູງ 89 ບ້ານ. ທີ່ເດັ່ນກວ່າໝູ່ແມ່ນຢູ່ແຂວງຫົວພັນ, ລົບລ້າງໄດ້ 85 ບ້ານ, ຢູ່ແຂວງຊຽງຂວາງ 304 ບ້ານ. ວຽກງານບຳລຸງວັດທະນະທຳ. ທົ່ວເຂດປົດປ່ອຍມີໂຮງຮຽນບຳລຸງວັດທະນະທຳຂັ້ນແຂວງ ແລະ ຂັ້ນເມືອງ 171 ແຫ່ງ, ມີນັກຮຽນ 6,738 ຄົນ. ຂັ້ນຕາແສງມີ 223 ແຫ່ງ, ມີນັກຮຽນ 6,232 ຄົນ. ໂຮງຮຽນສຳລັບຊາວໜຸ່ມມີ 93 ແຫ່ງ, ມີນັກຮຽນ 5,875 ຄົນ. ສະເພາະສຳນັກງານອົງການອ້ອມຂ້າງສູນກາງມີພະນັກງານ 1,550 ຄົນ ທີ່ໄດ້ຮັບການບຳລຸງວັດທະນະທຳ. ໃນນັ້ນຈົບຊັ້ນປະຖົມ 1,270 ຄົນ ແລະ ຊັ້ນມັດທະຍົມ 280 ຄົນ. ວຽກສາມັນສຶກສາ. ນັກຮຽນສາມັນມີທັງໝົດ 84,328 ຄົນ, ເພີ່ມຂຶ້ນ 163.5% ທຽບໃສ່ປີ 1962. ນັກຮຽນປະຖົມມີ 82,133 ຄົນ, ເພີ່ມຂຶ້ນ 156.66% ທຽບໃສ່ປີ 1962. ນັກຮຽນມັດທະຍົມຕອນຕົ້ນມີ 36 ແຫ່ງ, ເພີ່ມຂຶ້ນ 3.500% ທຽບໃສ່ປີ 1962. ນັກຮຽນອຸດົມມີສອງແຫ່ງ, ໄຂຂຶ້ນໃນປີ 1969 ຫາ 1970, ມີນັກຮຽນ 271 ຄົນ. ຈຳນວນຄູທັງໝົດມີ 5,366 ຄົນ, ເພີ່ມຂຶ້ນ 347.16% ທຽບໃສ່ປີ 1962 ຫາ 1963. ວຽກງານການກໍ່ສ້າງ ແລະ ບຳລຸງຄູ. ໂຮງຮຽນສ້າງຄູປະຖົມມີ 13 ແຫ່ງ, ເພີ່ມຂຶ້ນ 12 ແຫ່ງ ທຽບໃສ່ປີ 1962 ຫາ 1963 ມີພຽງແຕ່ໜຶ່ງແຫ່ງ. ໂຮງຮຽນສ້າງຄູມັດທະຍົມສອງແຫ່ງ, ມີນັກສຶກສາຄູ 335 ຄົນ. ມະຫາວິທະຍາໄລສ້າງຄູມີໜຶ່ງແຫ່ງ, ສ້າງຂຶ້ນໃນວັນທີ 8 ເດືອນ 1 ປີ 1975 ຢູ່ນາຄາວ ເມືອງວຽງໄຊ ແຂວງຫົວພັນ. ມີຄູສອນທັງໝົດ 20 ຄົນ, ມີນັກສຶກສາ 170 ຄົນ. ລຸ້ນທີ 1 ມີ 44 ຄົນ, ຍິງ 14 ຄົນ. ລຸ້ນທີ 2 ຫາກໍຈົບປີທີ 2, ຫາກໍຈົບປີທີ 1, ໂຮງຮຽນກໍຍ້າຍເຂົ້າມາຢູ່ວຽງຈັນ. ນອກຈາກນັ້ນຍັງມີໂຮງຮຽນຂະແໜງການອື່ນ ເຊັ່ນ ໂຮງຮຽນຄົມມະນາຄົມ, ໂຮງຮຽນສ້າງແພດ, ໂຮງຮຽນກະສິກຳ, ໂຮງຮຽນການຄ້າ, ໂຮງຮຽນປ່າໄມ້, ໂຮງຮຽນກົດລັບ ແລະ ໂຮງຮຽນອື່ນໆ. ເວົ້າລວມແລ້ວ, ເມື່ອປຽບທຽບໃສ່ສະໄໝລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ວຽກງານສາມັນສຶກສາໃນລະບອບໃໝ່ແມ່ນຂະຫຍາຍຕົວຢ່າງໄວວາ ແລະ ລື່ນກັນຢ່າງຄາດຂັ້ນ. ຕາຕະລາງປຽບທຽບການສຶກສາ. ຂັ້ນຮຽນຈະມີປະຖົມ, ມັດທະຍົມຕອນຕົ້ນ, ມັດທະຍົມຕອນປາຍ. ປຽບທຽບສະໄໝລ່າເມືອງຂຶ້ນແບບເກົ່າ. ຂັ້ນຮຽນປະຖົມ, ໂຮງຮຽນລື່ນກັນ 133 ເທື່ອ, ນັກຮຽນລື່ນ 25 ເທື່ອ, ຄູລື່ນ 24 ເທື່ອ. ລ່າເມືອງຂຶ້ນແບບໃໝ່, ໂຮງຮຽນລື່ນ 2.5 ເທື່ອ, ນັກຮຽນລື່ນ 3.4 ເທື່ອ, ຄູລື່ນ 3.6 ເທື່ອ. ຂັ້ນມັດທະຍົມຕອນຕົ້ນ, ລ່າເມືອງຂຶ້ນແບບເກົ່າ, ໂຮງຮຽນລື່ນ 124 ເທື່ອ, ນັກຮຽນລື່ນ 156 ເທື່ອ, ຄູບໍ່ມີຂໍ້ມູນ. ຫຼ້າເມືອງຂຶ້ນແບບໃໝ່, ໂຮງຮຽນລື່ນ 26 ເທື່ອ, ນັກຮຽນລື່ນ 21 ເທື່ອ, ຄູລື່ນ 17 ເທື່ອ. ຂັ້ນມັດທະຍົມຕອນປາຍ ຫຼ້າເມືອງຂຶ້ນແບບເກົ່າ, ໂຮງຮຽນລື່ນ 198 ເທື່ອ, ນັກຮຽນລື່ນ 616 ເທື່ອ, ຄູຍັງບໍ່ມີຂໍ້ມູນ. ຫຼ້າເມືອງຂຶ້ນແບບໃໝ່, ໂຮງຮຽນລື່ນ 40 ເທື່ອ, ນັກຮຽນລື່ນ 44 ເທື່ອ, ຄູຍັງບໍ່ມີຂໍ້ມູນ. ມາຮອດນີ້ ການນຳສະເໜີຂອງເຮົາກໍສິ້ນສຸດລົງແລ້ວ. ຂໍຂອບໃຈ.